ສະບາຍດີພີ່ນ້ອງຊາວເອັຟຊີທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວສີ ສີເມືອງກໍພາພີ່ນ້ອງເອັຟຊີມາເບິ່ງນະ ເຂົ້ານາຕົມກຳລັງອອກຮວງນີ້ ສັນຍາລັກຂອງປີພີ່ນ້ອງເດີ. ວິດບຸນ ບຸນເຂົ້າປະດັບດິນນະເດີ ເຂົ້າປະດັບດິນເດືອນ 10 ເພັງ ເຂົ້າກໍຈະອອກຮວງເດີພີ່ນ້ອງເດີ. ນີ້ ອັນນີ້ແມ່ນຢ່າງບູຮານເພິ່ນເວົ້າແຫຼະເນາະ ລະດູທຳມາຫາກິນນະ ເຂົ້ານາຂຽວໄປທົ່ວເບິດເລີຍພີ່ນ້ອງ. ນີ້ງາມສະອຸ່ມເລີຍນີ້ ຖອດຮວງແລ້ວ. ເດືອນ ສັນຍານຂອງລະດູແລ້ງເລີ່ມມາແລ້ວນີ້ເນາະ. ອອກພາສາກໍເປັນລະດູແລ້ງ ນີ້ກໍເປັນເລີ່ມຖອດຮວງ ເດືອນ 11 ເພັງນີ້ພີ່ນ້ອງ. ນີ້ອອກພາສານີ້ກໍໄດ້ກ່ຽວແລ້ວເຂົ້ານີ້. ທົ່ງນາພໍ່ຕົມເດີພີ່ນ້ອງເດີ. ນີ້ທົ່ງນາຕີນພູເດີ ຕີນພູຊ່າງແຮ່ພີ່ນ້ອງ. ຊິມາກໍຖ່າຍຕີນພູຊ່າງແຮ່ເດີ. ນີ້ຕີນພູຊ່າງແຮ່ ແລ້ວກໍອັນນີ້ເປັນເຂົ້ານາທຳມະຊາດ ສັນຍະລັກຂອງຊາດລາວເຮົາວ່າຊັ້ນຊະ. ໃນນາມີປາ ໃນນາມີເຂົ້າເດີ. ນີ້ເປັນອຸດົມສົມບູນໄປດ້ວຍເຂົ້າວ່າຊັ້ນຊະ. ນີ້ງາມ ສວຍງາມແທ້ ເຂົ້າງາມແທ້ງາມວ່ານະ ສວຍງາມທີ່ສຸດເລີຍ ເຫັນບໍ່ ພີ່ນ້ອງ. ເປັນທຳມະຊາດ ຂ້າພະເຈົ້າກໍຄັ້ງທຳອິດ ຖືວ່າເທື່ອທຳອິດນະ ມາບ້ານນີ້ ຕີນພູຊ່າງແຮ່ ບ້ານສົງໂຮງກຸດແຄນນີ້ນະ ພີ່ນ້ອງເດີ. ນີ້ທາງນາຕາຕົມເພິ່ນສວຍງາມເລີຍ ທຳມະຊາດ ໄປດ້ວຍເຂົ້ານາ ເປັນເຂົ້າທຳມະຊາດລາວເຮົາ ເປັນພັນເຂົ້າໜຽວມະລິເດີ ທີ່ໂດ່ງດັງທົ່ວໂລກນະ. ເປັນພັນເຂົ້າທີ່ວ່າບໍ່ມີສານພິດເດີ ນີ້ ທີ່ດັງໄປທົ່ວໂລກ ໂລລາຄາແສນສອງແສນວ່າຊັ້ນຊະ ໂລລາຄາ 400-500 ບາດເດີພີ່ນ້ອງເດີ. ໃຫ້ພີ່ນ້ອງໄດ້ເບິ່ງນຳກັນ ເປັນສັນຍານຂອງແຫ້ງລະດູ ເລີ່ມຈະອອກພັນສາວ່າຊັ້ນນີ້. ເຂົ້າຖືວ່າງາມສຸດເລີຍ ກໍໃຫຍ່ໆ ພີ່ນ້ອງເຫັນບໍ່? ຈັ່ງຊີ້ເປັນເບິ່ງກະເຈາະມັນ ໂຕມັນຊິຖອດຮວງຫັ້ນນະ. ເບິ່ງວ່າຍາມຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ ເຫັນບໍ່? ງາມ ເປັນຂຽວກຸ້ມໄປທົ່ວຟ້າ ຖືວ່າເຫັນເຂົ້ານາພໍ່ຕົມແລ້ວແມ່ນ ຮູ້ວ່າຊັ້ນຊະ ລາວເຮົາເນາະ ຖືວ່າຕ່າງປະເທດກໍສ່ວນນ້ອຍທີ່ເຮັດ ອັນນ່າ ຜະລິດເຂົ້າວ່າຊະ ນອກຈາກລາວເຮົາເປັນອັນດັບຕົ້ນໆຂອງອາຊຽນວ່າຊັ້ນເນາະ. ຄືໃນປະເທດລາວ 80 ເປີເຊັນຂອງພົນລະເມືອງລາວທີ່ເຮັດນາກິນເຂົ້າວ່າຊະເດີພີ່ນ້ອງ. ໃຫ້ນ້ອງຊິເບິ່ງນຳກັນ ຂ້າພະເຈົ້າກໍຄັ້ງແລກນະ ກໍທັນຖ່າຍຫຼາຍຄັ້ງແລ້ວ ແຕ່ວ່າຍັງບໍ່ທັນຖອດຮວງ. ມື້ນີ້ມັນເຂົ້າຖອດຮວງແລ້ວ ນ້ອງເອັຟຊີເບິ່ງນຳກັນນີ້ ສຸດເລີຍນະ ຖອດຮວງສວຍງາມແລ້ວ. ເຂົາບອກເປັນບ້ານເດີ ບ້ານເຂົ້ານາ ບ້ານສອງຫ້ອງເນາະພີ່ນ້ອງ. ນີ້ເຫັນບໍ່ ມີໝໍ້ແບ່ງໄຟຟ້າ ມີຕົ້ນໄມ້ຂະຍຸງ ແລ້ວມີເຮືອນຄົນເຕັມໄປເບິດເລີຍເດີ. ເອັຟຊີທັງຫຼາຍນີ້ເບິ່ງນຳກັນ ຂ້າພະເຈົ້າກໍພະຍາຍາມຖ່າຍເດີມໆ ເຮືອນກໍແບບເດີມໆ ສວຍງາມ ເຫັນບໍ່ ເຫັນນຳກັນນີ້ ເຫັນບໍ່ ເຕັມໄປດ້ວຍ. ແນ່ໆ ຄືແບບສຸດ ຄືເຂົ້ານານີ້ ເປັນສັນຍະລັກປະຈຳຊາດ ປະຈຳຊາດລາວແທ້ໆເລີຍ. ຕົ້ນສະບັບທີ່ວ່າເຂົ້າໄຮ້ສານພິດນະ ທີ່ສົ່ງໄປທົ່ວໂລກເດີພີ່ນ້ອງເດີ. ນີ້ ດັງເຂົ້າພັນ ມີເຂົ້າຈ້າວມະລິ ແລະ ເຂົ້າໜຽວມະລິ ພ້ອມປະສົມພັນກັນນະ. ໂຕທີ່ຖອດຮວງແລ້ວເປັນເຂົ້າໜຽວມະລິພີ່ນ້ອງເດີ ເປັນເຂົ້າດໍ. ໂຕເມື່ອກີ້ນະພີ່ນ້ອງເດີ ນີ້ ໂຕນີ້ນີ້ເປັນເຂົ້າຈ້າວມະລິນະ. ເຂົ້າຈ້າວມະລິເປັນພັນລາວຂອງລາວເຮົາແທ້ນະ ກຳລັງຄືກັນ ເປັນເຂົ້າ ລຸ້ນມາ ແຕ່ວ່າກາງກໍແມ່ນດໍຄືກັນ ເຂົ້າຈາມະລິດໍນະ ທີ່ວ່າເປັນພັນເຂົ້າຂອງລາວເຮົາແທ້ ທີ່ວ່າປອດສານພິດນະ ທີ່ໂດ່ງດັງໄປໃນຕະຫຼາດຢູໂຣບ ຫຼືວ່າຕະຫຼາດເອເຊຍກໍຕາມເນາະ ແລ້ວກໍຕະຫຼາດຕາເວັນອອກເດີ ເອີຣົບຕາເວັນອອກນະ. ນີ້ເຂົ້າດັງທີ່ເຂົາສົ່ງໄປຈາກ ທີ່ໄຮ້ສານພິດແມ່ນອອກຈາກປະເທດລາວນະ ແລ້ວກໍໄປໄທບ້າງ ໄປປະເທດຈີນ ຣັດເຊຍນີ້ ອາເມລິກາ ແມ່ນເຂົ້າຈາກປະເທດລາວ. ໃຫ້ພີ່ນ້ອງ FC ເບິ່ງກັນນີ້ ພັນແທ້ໆ ສວຍງາມ ລ້ຳຊາຫຼາຍໆຢ່າງ ໃຫ້ FC ເຫັນນຳກັນນີ້ ເຫັນບໍ່? ສວຍງາມ ເຕັມໄປດ້ວຍທຳມະຊາດພ້ອມ ແລ້ວກໍເຂົ້ານາຂຽວຊະອຸ່ມ ເປັນຕາອອນຊອນເນາະພີ່ນ້ອງເນາະ. ເຫັນບໍ່ FC ທັງຫຼາຍ ເບິ່ງນຳກັນນະ ສວຍງາມແທ້ໆເລີຍ. ເຂົາເຈົ້າກໍພະຍາຍາມຖ່າຍໃຫ້ FC ທີ່ຢູ່ພາຍໃນ ຫຼືວ່າຕ່າງປະເທດເບິ່ງນີ້ ເຂົ້າຖອນຮວງນະ ເປັນສັນຍະລັກຂອງແຫ່ງການລະດູຝົນເລີ່ມຮ້ວຍວ່າຊັ້ນຊະ. ນີ້ ເຂົ້າກໍເລີ່ມຖອນຮວງ ແລ້ວກໍໃກ້ຈະອອກພັນສາວ່າຊັ້ນຊະເນາະ. ເຫັນບໍ່ພີ່ນ້ອງ FC ເບິ່ງຂ້າງໆກັນເດີ ນີ້ ສວຍງາມບໍ່? ນີ້ ນີ້ເປັນພັນເຂົ້າໜຽວມະລິແທ້ໆເລີຍ ເຫັນບໍ່? ຮວງມັນງາມ ກໍມັນກໍໃຫຍ່ນະພີ່ນ້ອງ ເຫັນບໍ່? ໃຫ້ FC ເບິ່ງນຳກັນ ເຫັນບໍ່? ເຂົາເຈົ້າພະຍາຍາມຖ່າຍໃຫ້ FC ໃຫ້ເຫັນນຳກັນເດີ. ເຫັນຈະໆເລີຍນະ ສວຍງາມແທ້ໆເລີຍ ເຫັນບໍ່ FC ເຫັນບໍ່? ເປັນພູ ແຕ່ວ່າມັນເປັນງາມນະ ໃຫ້ FC ໄດ້ເບິ່ງນຳກັນ ເຫັນບໍ່? ເຕັມໄປເບິດ. ເຕັມທີ່ ສວຍ. ນີ້ສວຍງາມ ອັນສົມບູນນະ. ອັນນີ້ທົ່ງນາບ້ານເຮົາ ອັນບ້ານເຮົາຕົ້ມ ສວຍງາມແທ້ໆເລີຍນະ FC ໄດ້ເຫັນທຳມະຊາດ. ຫຼາຍ FC ຢູ່ເມການະ ເປັນຄົນລາວເຮົາໄປຢູ່ຕ່າງປະເທດ ຕ່າງແດນວ່າຊັ້ນນີ້ ເບິ່ງເດີ ໃຫ້ຄິດຮອດດິນແດນເຂົ້າໜຽວອັນສວຍງາມຂອງລາວເຮົາເນາະ. ສຸດທ້າຍ ບ່າວສີເມືອງຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ ຂໍຂອບໃຈ.